ໃນຕອນເຊົ້າວັນທີ 5 ທັນວາ 2025 ນີ້, ຢູ່ທີ່ຫ້ອງຮັບຮອງຂອງແຂວງ, ທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ເປັນກຽດຕ້ອນຮັບການເຂົ້າພົບປະຢ້ຽມຢາມ ການລົງມາເຄື່ອນໄຫວເຮັດວຽກຢູ່ແຂວງບໍລິຄຳໄຊຂອງທ່ານ ເລ ແທງຈຽວ ຮອງປະທານຄະນະກຳມະການແນວໂຮມປະເທດຊາດແຂວງກາເມົາ ສາທາລະນະລັດສັງຄົມນິຍົມຫວຽດນາມ. ຈຸດປະສົງຂອງການເຂົ້າພົບປະຢ້ຽມຢາມລະຫວ່າງການນຳທັງສອງຝ່າຍໃນຄັ້ງນີ້ ກໍເພື່ອສືບຕໍ່ຮັດແໜ້ນຄວາມສາມັກຄີລະຫວ່າງສອງແຂວງໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນກວ່າເກົ່າ, ພ້ອມທັງແນໃສ່ເຮັດໃຫ້ເນື້ອໃນຂອງບົດບັນທຶກຄວາມເຂົ້າໃຈກ່ຽວກັບການຮ່ວມມືລະຫວ່າງສອງແຂວງເປັນຮູບປະທຳ, ໂດຍອີງໃສ່ມິດຕະພາບແບບດັ້ງເດີມ ແລະ ສາຍພົວພັນທີ່ໃກ້ຊິດມາດົນນານ. ນອກຈາກນັ້ນ, ແນວລາວສ້າງຊາດຂອງສອງແຂວງຍັງໄດ້ປຶກສາຫາລືກ່ຽວກັບທິດທາງການປະສານງານໃນດ້ານຕ່າງໆຮ່ວມກັນໃນຕໍ່ໜ້າຕື່ມອີກ. ທັງນີ້ກໍເພື່ອເສີມຂະຫຍາຍສາຍພົວພັນທີ່ໃກ້ຊິດລະຫວ່າງປະຊາຊົນຂອງສອງທ້ອງຖິ່ນໃຫ້ພັດທະນາໄປສູ່ລະດັບໃໝ່. ໂອກາດດັ່ງກ່າວ, ສະຫາຍເລຂາພັກແຂວງໄດ້ສະແດງຄວາມຂອບໃຈຢ່າງເລິກເຊິ່ງຕໍ່ການສະໜັບສະໜູນ ແລະ ການຊ່ວຍເຫຼືອແຂວງກາເມົາ ເມື່ອກ່ອນແມ່ນແຂວງບາກລຽວ ທີ່ໄດ້ໃຫ້ການຊ່ວຍເຫຼືອແຂວງບໍລິຄຳໄຊຕະຫຼອດໄລຍະຜ່ານມາ, ບໍ່ວ່າຈະເປັນວຽກງານການສຶກສາ, ວຽກງານສາທາລະນະສຸກ, ວຽກງານກະສິກຳ ແລະ ວຽກງານດ້ານອື່ນໆ. ພ້ອມດຽວກັນນັ້ນ, ທັງສອງຝ່າຍກໍໄດ້ພ້ອມກັນປຶກສາຫາລືແຜນການຮ່ວມມື ແລະ ພັດທະນາວຽກງານໃນດ້ານຕ່າງໆຮ່ວມກັນໃນຕໍ່ໜ້າ. ທັງນີ້ກໍເພື່ອແນໃສ່ເພີ່ມທະວີການແລກປ່ຽນຂໍ້ມູນຂ່າວສານ, ການແບ່ງປັນປະສົບການໃນການພັດທະນາເສດຖະກິດສັງຄົມຂອງສອງຝ່າຍໃຫ້ມີຄວາມຈະເລີນເຕີບໂຕ ແລະ ກ້າວຂຶ້ນຢ່າງບໍ່ຢຸດຢັ້ງ. ຫຼັງຈາກນັ້ນ, ໃນຕອນເຊົ້າຂອງວັນດຽວກັນ, ທ່ານພັນເອກ ໃຈເພັດ ວົງແສນສົມ ຄະນະກຳມະການພັກກະຊວງປ້ອງກັນປະເທດ, ເລຂາຄະນະພັກກອງພົນ, ຫົວໜ້າການເມືອງກອງພົນທະຫານຮາບທີ 4 ພ້ອມດ້ວຍຄະນະ ຍັງໄດ້ນຳເອົາກະຕ່າຂອງຂວັນເຂົ້າອວຍພອນທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງບໍລິຄຳໄຊ, ປະທານປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ ພ້ອມດ້ວຍຄະນະ ເນື່ອງໃນໂອກາດສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ, 2 ທັນວາ 1975 ຫາ 2 ທັນວາ 2025 ທີ່ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ. ໂອກາດດັ່ງກ່າວ, ສະຫາຍພັນເອກ ໃຈເພັດ ວົງແສນສົມ ໄດ້ຕາງໜ້າການນຳກອງພົນທະຫານຮາບທີ 4 ຕະຫຼອດຮອດພະນັກງານນັກຮົບທົ່ວກົມກອງ ຖືເອົາໂອກາດທີ່ມີຄວາມໝາຍຄວາມສຳຄັນດັ່ງກ່າວ ນຳເອົາຄວາມສາມັກຄີຮັກແພງ ອັນສະໜິດສະໜົມ, ໄມຕີຈິດມິດຕະພາບ ແລະ ຄວາມອົບອຸ່ນ ພ້ອມກະຕ່າຂອງຂວັນມາອວຍພອນການນຳແຂວງ ຕະຫຼອດປະຊາຊົນພາຍໃນແຂວງ ເພື່ອຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 8 ຂອງຄະນະບໍລິຫານງານພັກແຂວງ ແລະ ວັນສະຖາປະນາຄົບຮອບ 50 ປີ, ອວຍພອນແດ່ຄະນະພັກ, ຄະນະນຳ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດທຸກທົ່ວໜ້າ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າພາຍໃນແຂວງ ຈົ່ງມີສຸຂະພາບເຂັ້ມແຂງ, ແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານ, ນຳພາພັດທະນາແຂວງບໍລິຄຳໄຊກ້າວຂຶ້ນສູ່ຄວາມຮຸ່ງເຮືອງສີວິໄລ ແລະ ສືບຕໍ່ອຸ້ມຊູຊ່ວຍເຫຼືອກຳລັງປະກອບອາວຸດ, ເວົ້າລວມເວົ້າສະເພາະ, ຊ່ວຍເຫຼືອປັບປຸງກໍ່ສ້າງກອງພົນທະຫານຮາບທີ 4 ໃຫ້ເຕີບໃຫຍ່ເຂັ້ມແຂງຂຶ້ນຢ່າງບໍ່ຢຸດຢັ້ງ.